ບ ກາບ ກາບ ລັດຕະນາເທດພ້ອມກັນ. ພົມມາ ຈະ ໂລກາ ທິປະຕິ ສຳປະຕິ ການອັນສາລີອັນ ທິວາລັງ ອາຍາຈາທາ ສັນຕິທາສັນຕາ ປາລັກສາຄາສະຕິກາ ເທເສຕຸທຳມັງ ອະນຸກຳປິມັງປະສັງ ອິມັງທຳມະເທສະນັງ ພຸດທະບັນຍາຕັງ ສຸນາມິ. ສາທຸ. ຕາກຳບຸນນັ້ນນະ ສະແດງວ່າເຮົາບໍ່ໄດ້ເຄີຍສ້າງນຳກັນຫຼາຍ ແຕ່ຍ່າງມາເຫັນເມື່ອຄືນນີ້ແຫຼະ ອອນຊອນ ມື້ນີ້ ບ້ານສີບຸນເຮືອງ ເດັກນ້ອຍລູກຫຼານ 130 ປາຍ 137 ເປັນຕາອອນຊອນຫັ້ນນະ ແຕ່ວ່າເຂົາເຈົ້າຂາດຄູບາອາຈານ ແລ້ວກໍມັນຂຶ້ນກັບສັດທາກັບບຸນແດ່ແຫຼະ ກະຖືລົ້ນໆນະ. ກໍຄືການໄປກໍເພື່ອໄປສຳຫຼວດ ໄປເບິ່ງວັດເບິ່ງວາບ້ານຕ່າງໆ ເຫຼື້ອມໃສສັດທາຫຼາຍສ່ຳໃດ ເອົາໃຈໃສ່ໃນສາສະໜາ ລົງວັດຈຳສິນຟັງເທດຫຼາຍສ່ຳໃດ ເອີ້ນວ່າຄົນລາວຖືສາສະໜາພຸດ ຖືຄຳສອນຂອງພະພຸດທະເຈົ້າ ບໍ່ແມ່ນຖືປະເພນີໃດ. ຫຼັກທຳຄຳສອນພະພຸດທະເຈົ້າເຮົາຖື ລາງເທື່ອເຮົາກໍເປັນຜູ້ຖືແຕ່ຊື່ ແຕ່ການກະທຳກໍເອົາປະເພນີຂອງບ້ານ ປະເພນີຂອງແນວໂຮມສິລະວັດນະ ຈັກປະເພນີມັນມາໃສເຮົາກໍບໍ່ຮູ້ຊ້ຳ ມີແຕ່ປະເພນີ ປະເພນີນະ ຍົກຕົວຢ່າງໄດ້. ຕໍ່ໄປຟັງຢ່າງໜ້ອຍເນາະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ພຸດທັງ ທຳມັງ ສັງຄັງ ນະມັດສາມິ. ຂໍນອບນ້ອມແດ່ພະຜູ້ມີພະພາກເຈົ້າ, ຂໍນອບນ້ອມແດ່ພະທຳ, ຂໍນອບນ້ອມແດ່ພະສົງ. ຂໍສະແດງຄວາມເຄົາລົບນັບຖືຄະນະສົງ, ຄະນະຈາລິກທຸດົງ ທຳມະສັນຈອນ ຫຼື ປະຕິບັດທຳເຄື່ອນທີ່, ພໍ່ຂາວແມ່ຂາວ ອອກຕົນຍາດໂຍມ ບ້ານສະຂຶນເໜືອເນາະ. ເອົາມືລົງເພື່ອຄວາມນັ່ງສະດວກ. ຈຸດປະສົງໃນການພະສົງເພິ່ນໄດ້ພາກັນເຕົ້າໂຮມກັນແຕ່ລະວັດ ໄດ້ມາເຕົ້າມາໂຮມກັນເສຍສະຫຼະຈາກວັດ ຈາກບ່ອນຢູ່ບ່ອນເຊົາ ທັງແມ່ ທັງພະສົງ ທັງຈົວ ທັງພໍ່ຂາວ ທັງແມ່ຂາວ. ເປົ້າໝາຍໃນການມານີ້ ໜຶ່ງ ມາເຮັດຕາມວິໄນຄຳສອນພຸດທະເຈົ້າ. ພະສົງເຮົາບວດມາລະຈາລິກໄປ ເວົ້າບ້ານເຮົາງ່າຍວ່າຍ່າງໄປ ຍ່າງໄປຫາເທດ. ອັນນີ້ອັນໜຶ່ງ. ສອງມາກໍເອີ້ນວ່າທຸດົງ. ທຸດົງນີ້ກໍເພື່ອຝຶກຕົນ ຝຶກເຮົາແດ່ຫຼັກໆ. ອອກຕົນຍາດໂຍມຜູ້ມີສັດທາຢາກຟັງເທດກໍເທດສະໜາໃຫ້ຟັງ. ອັນໃດກໍເປັນໜ້າທີ່ຂອງພະເມື່ອບວດມາແລ້ວ ໃຫ້ສຶກສາຄຳສອນພຸດທະເຈົ້າ, ສຶກສາແລ້ວເທດ ນຳພາເຮັດແບບຢ່າງ. ເຫັນບໍ່ ເຮົາບວດ ເຮົາມັກກຽມເຄື່ອງບວດແມ່ນບໍ່? ບໍລິຂານແປດ ເມື່ອມີບໍລິຂານແປດຂຶ້ນໄປບວດ ເພິ່ນກໍຊິມີໃຫ້ນິໄສ ເອີ້ນວ່າສິ່ງທີ່ໃຫ້ທຳ ຫຼືວ່າໃຫ້ເຮັດຕາມນິໄສເພິ່ນນະ. ການກະທຳມີສີ່ຢ່າງ ພະສົງເຮົານີ້ ໜຶ່ງມາກໍບິນທະບາດລ້ຽງຊີບ ບິນທະບາດລ້ຽງຊີວິດເພື່ອຢູ່ໄດ້ ບວດມາໃນສາສະໜາຂອງພຸດທະເຈົ້າເຮົານີ້ໄດ໋ ບິນທະບາດ ນຸ່ງຫົ່ມຜ້າບັງສະກຸນ ຜ້າທີ່ເຂົາເຈົ້າບໍ່ໄດ້ໃຊ້ ທີ່ເຂົາເຈົ້າຖິ້ມໄປ ໄດ້ເກັບມາຊັກ ເກັບມານ້ຳຮ້ອນລວກຕົ້ມຕາກ ແລ້ວກໍມາເຮັດເປັນຜ້າ ເປັນຕານີ້ແຫຼະ ຜ້າພະສົງເຮົານີ້ ບໍ່ໄດ້ໄປຂໍຈາກສັດທາຍາດໂຍມເດ້ ຄັນປະວາລະນາຈຶ່ງໄດ້ ຖ້າບໍ່ໄດ້ປະວາລະນາ ຜ້າເຮົາກໍໃຊ້ບໍ່ໄດ້. ໜ້າທີ່ຂອງສົງເຮົານີ້ໄດ໋ ບິນທະບາດ ນຸ່ງຫົ່ມຜ້າບັງສະກຸນ ຢູ່ຕາມເຫງົ້າໄມ້ພາວະນາຊີ້ແຫຼະ. ພະສົງເຮົາສະໄໝກ່ອນບໍ່ມີວັດມີວາສັດທາເດ້ ມີແຕ່ຫາຢູ່ເອງ ຕາມ หุບເຂົາ ຕາມຖ້ຳ ຕາມເງືອບຫີນ ຕາມປ່າຊ້າ ຜູ້ມີສັດທາສ້າງແທ້ຢູ່ ເສນາສະນະ ສັນຢາດອງດ້ວຍນ້ຳບູດເນົ່າ ພະສົງເຮົານີ້ ເວົ້າບ້ານເຮົາວ່າກິນຍ່ຽວ ຍ່ຽວ ແຕ່ວ່າດອງໝາກສົມມໍ ໝາກຂາມປ້ອມ ເປັນຢາກິນ ດີຫວັດ ດີຖ່າຍທ້ອງ ຢາຮັກສາໂລກ. ເວລາລູກຫຼານຄົນເຮົາຕົກກົກໄມ້ຄວາຍຊົນ ຍ່ຽວມາ ຍ່ຽວມາ ເຫັນບໍ່? ກິນຍ່ຽວສວ່າງວາບໂລດ ສ່ວນເລືອດເດ້ ເລືອດກ້າມ ເປັນຢາ ພຸດທະເຈົ້າເປັນຢາ. ອັນນີ້ໜ້າທີ່ຂອງພະເຮົາໄດ້ບວດມາລະ ກໍບໍ່ແມ່ນວ່າມາສ້າງວັດໃຫຍ່ໆ ຫໍແຈກໃຫຍ່ໆ ມັນເປັນປີກເປັນເປືອກມັນຫັ້ນນະ. ພະສົງເຮົານີ້ສ້າງເປັນສັດທາຂອງຍາດໂຍມ ພະສົງເຮົາມີໜ້າທີ່ຮຽນ ແລະ ປະຕິບັດ ກໍເທດສະໜາໃຫ້ຟັງມັນ ໃຫ້ເປັນໜ້າທີ່ຂອງສົງ. ເຮົາບວດມາ ອຸປະຖຳ ເຮັດຕາມຍາທ່ານເວົ້າ ເຮັດຕາມຍາຄູເວົ້າ ເຮັດຕາມອາຈານເວົ້າ ບໍ່ແມ່ນເຮັດຕາມພໍ່ອອກໃດ໋ ບໍ່ແມ່ນເຮັດຕາມນາຍບ້ານໃດ໋ ບໍ່ໄດ້ເຮັດຕາມອັນເຖົ້າແກ່ນາຍໂຮມໃດ໋ ສະເພາະໃນສາສະໜາເຮົາ. ຍົກຕົວຢ່າງ ມັນເວົ້າເລື່ອງສັດທາ ເຮົາກໍສຶກສາທຳມະ. ເວລາເຮົາເຮັດບຸນ ບຸນໃນທາງສາສະໜາ ໃຫ້ທານ ຮັກສາສິນ ພາວະນາ ຟັງເທດ ໃຫ້ທານ ເສຍສະຫຼະສິ່ງຂອງທີ່ມີຢູ່ ໄດ້ຮັກສາສິນ ບາດນີ້ ກ່ອນຊິໃຫ້ທານ ຮັກສາສິນກໍສົມບູນດ້ວຍສິນ ສິນຫ້າ. ແຕ່ວ່າເຮົາເຮັດບຸນນີ້ຍາກໆເດ້ ມັນຊິສົມບູນເນາະ ແມ່ນບໍ່? ເຮັດແຈກເຂົ້າ ບໍ່ໄດ້ເວົ້າວ່າມົນຍາຄູໃດ ມົນເລື່ອງບ້ານເຮົາດຽວນີ້ ປະຊຸມເລື່ອງແນວກິນໂລດ ພາກສ່ວນທຳອິດແຫຼະ ເບື້ອງຕົ້ນ ຊິຫາຫຍັງຄ້ຳໝູ່ ຖາມວ່າຊິເອົາຫຍັງ ເອົາເຖົ້າແກ່ນາຍໂຮມມາປະຊຸມບຸນ ຈັກຊິຫາຫຍັງທີ່ຄຸ້ມໝູ່ ຊິເອົາແຜ່ຫຼາຍສ່ຳໃດ ສະຫຼຸບກິນ ກິນແລ້ວເດ້ ຊິເອົາລຳວົງໃສບາດນີ້ ສູຊິເຮັດບໍ່ ຫຼືບໍ່ເຮັດນະ? ໂອ້ ບ້ານເມືອງພາເຮັດ ບໍ່ເຮັດບໍ່ໄດ້ເດ້ ຮີດບ້ານຄອງເມືອງປະເພນີວ່າ ມັນບໍ່ມີ ມັນບໍ່ແລ້ວວ່າ. ນັ້ນເຖິງຜູ້ເຖົ້າ ໂອ້ຍ ບໍ່ງັນຊະເສີຍ ມັນເມື່ອຍພໍລະ ງັນຢູ່ຕະຫຼອດຕະຫຼອດ. ແມ້ແຕ່ເຈົ້າຜູ້ເຖົ້າ ເຮົາມັນຍັງມ່ວນນະ ໝູ່ຄູ່ເສຍຫຼາຍ ຫັ້ນນະ. ເຈົ້າຢູ່ຊື່ໆຊະ ບໍ່ຕ້ອງເວົ້າດອກ ເຮົາຊິເຮັດເອງເລື່ອງນີ້ ແມ່ນແມ່ອອກເນາະ. ນັ່ງລອງໂລດ ບໍ່ເຊື່ອ. ຄູ່ມື້ນີ້ກະເຊີນນາຍບ້ານ ເຖົ້າແກ່ນາຍໂຮມເວົ້າ ຢາກເຮັດບຸນ ຢາກເຮັດສະຫງົບໆນີ້ ລູກຫຼານຍັງບໍ່ຟັງເລີຍ ລອງໄວ້ ບໍ່ເຊື່ອ. ລູກຫຼານເຂົາບໍ່ຟັງໃດ ເວົ້າແລ້ວແຕ່ເຂົາອະ ພໍ່ເຖົ້າ ພໍ່ລຸງ ພໍ່ໃຫຍ່ ເຮົາຊິມ່ວນເດ້ ບໍ່ມ່ວນບໍ່ໄດ້ເດ້ ເຂົາໂສເຫຼກັນໄປຊີ້ນະ. ລອງໂລດ ພໍ່ບ້ານນະ ບໍ່ງັນເດີ ຢາກເຮັດອັນນີ້ ໂອ້ຍ ອັນນີ້ແມ່ນຈະຊິຄັດຄ້ານຈະໄດ້ ຂ້ອຍຊິປົດເພິ່ນເດີ ຫັ້ນໄດ໋ ນີ້ຫັ້ນ ຍາກໄດ໋ເນາະ ມັນຍາກໄດ໋ ປະເພນີມັນດຶງເຂົ້າ ດຶງເຂົ້າ ດຶງເຂົ້າ. ພະສົງເຮົາກໍບໍ່ເວົ້າແຫຼະ ຍາຄູຍາຊາກໍຢູ່ຊື່ໆແຫຼະ ບໍ່ແນະນຳ ບໍ່ວ່ານະ ແຕ່ປະເພນີບ້ານເຂົາ ເຮົາກໍມີແຕ່ວ່າເຮັດບຸນ ເຮັດບຸນ ເອົາແຕ່ຊື່ມັນຫັ້ນແຫຼະບາດ ເອົາແຕ່ຊື່ບຸນ ແຕ່ໂຕບຸນແທ້ມັນບໍ່ໄດ້ ໂຕບຸນແທ້ ເປັນຫຍັງຈັ່ງບໍ່ໄດ້? ຜິດສິນຂໍ້ທີໜຶ່ງ ຂ້າທຳລາຍຊີວິດ ບຽດບຽນຜູ້ອື່ນ ສິດສັດຂອງຊີວິດທີ່ມີຊີວິດຢູ່ໃຫ້ຕາຍໄປ. ໂອ້ ບໍ່ທັນໄດ້ແຈ້ງ ບຸນປະຈຳປີເຮັງເຕັກແລ້ວ ບ່າຍໂມງກໍຮຳມາແລ້ວງົວຄວາຍນະ. ນີ້ ຕື່ນມາຍາມເຊົ້າ ຍາຄູເຫຼືອແຕ່ກະດູກມັນນະ ກະດູກຕິດໜັງ. ມື້ທີສອງດອກ ມື້ທຳອິດຍາມເຊົ້າຫຼາຍແດ່ ຍາມເພນນະ ຕື່ນມາຍາມເຊົ້າໝົດກະດູກ ຊີ້ນມັນເຫຼືອແຕ່ກະດູກ ຕົ້ມລົງວັດກັບໜັງມັນ ໜັງງົວ ຄວາຍກໍບໍ່ມີເດ້. ເອັນນັ້ນແຫຼະ ເຫຼືອແຕ່ເອັນນະ ຕົ້ມລົງ ຊີ້ນມັນນີ້ເສັດ ພໍອອກກິນກ້ຽງ ແມ່ອອກບໍ່ໄດ້ກິນຊ້ຳ ເຂົາກິນຢູ່ບ່ອນເຂົາຄົວພຸ້ນ. ແມ່ນນະ ແມ່ນໃດ ແມ່ນນະແມ່ອອກ ແມ່ນໃດ ເຫັນບໍ່? ກໍເຮັດໃຫ້ເສື່ອມ ສາສະໜາເຮົາມັນເສື່ອມນຳໃຜ? ບໍ່ແມ່ນຜູ້ອື່ນເຮັດໃຫ້ເສື່ອມໃດ ບໍ່ແມ່ນຄົນປະເທດອື່ນ ແມ່ນຄົນເຮົາເອງ ຄົນຖືສາສະໜາພຸດເຮັດໃຫ້ເສື່ອມ. ເປັນຫຍັງຈັ່ງເສື່ອມ? ເຮົາບໍ່ເຮັດຕາມນີ້ຊະ. ຄັນຄູບາອາຈານນະ ຢາກເຮັດປະຕິບັດທຳຟັງເທດນີ້ ໂອ້ຍ ຂັດໄດ໋ ຍາກໄດ໋. ເຮົາຖືສາສະໜາພຸດ ເຊື່ອຖືຄູບາອາຈານນະ ເຊື່ອຖືຢູ່ ແຕ່ການກະທຳມັນບໍ່ເຊື່ອ ບໍ່ເຮັດຕາມເດ້ ບໍ່ເຮັດຕາມ. ມື້ນີ້ອາຈານຊິເວົ້າເລື່ອງຄວາມຈະເລີນຄວາມເສື່ອມຂອງອຸບາສົກ ອຸບາສິກາ ເລົ່າສູ່ກັນຟັງນະ. ເຮົາກໍຟັງເດີວ່າເຮົາຊິຖືກບໍ່ ຫຼືວ່າເຮົາຍັງໄດ້ຕາມເພິ່ນຢູ່. ມີເຈັດຂໍ້. ຂໍ້ທີໜຶ່ງ ຖ້າເສື່ອມ ເລື່ອງຄວາມເສື່ອມ ເສື່ອມ ຂາດການຢ້ຽມຢາມພະພິກຂຸສາມະເນນໃນວັດ ບໍ່ມັກເຂົ້າວັດເຂົ້າວາ ໄປເບິ່ງໄປຄອຍອຸປະຖຳຄ້ຳຊູນະ ຕົວນີ້ເສື່ອມ. ຍາມຊິເຂົ້າວັດກໍພຸ້ນແຫຼະ ເຂົາເວົ້າວ່າໄປແຕ່ງແກ້ເສຍເຄາະ ສູ່ລົດນອກລົດນ້ຳນຳຍາຄູຍາຊາ ຫຼືວ່າເຮັດສັງຄະທານ ຫຼືວ່າເຮັດປາສາດເຜິ້ງ ຫຼືວ່າເຂົາວ່າໃຫ້ ໝໍເພິ່ນທ້ວງວ່າໃຫ້ເຂົ້າວັດຫັ້ນນະ ໄປສູດລົດນ້ຳນຳຍາຄູ ນຳເຈົ້າພະລາມນີ້ນະ ຜູ້ມີພັນສາແກ່ ຫຼືວ່າທີ່ເພິ່ນບອກ ໝໍບອກຈັ່ງຊີ້ນະ. ເຮົາກໍເລີ່ມຖາມຍາຄູແລ້ວບາດນີ້ ເພິ່ນຢູ່ວັດບໍ່ບາດນີ້? ບໍ່ມີເວລາອາຈານເອີຍ ອາຍາເອີຍ ຍາໂພຍ ມີແຕ່ວຽກ. ມາຫາແລ້ວດຽວນີ້ ໝໍເຂົາທົກເຂົາທ້ວງ ແຕ່ຊິເລີ່ມປິ່ນໜ້າລົງວັດຫັ້ນນະ ເລີ່ມຖາມແລ້ວ. ທີ່ຈິງເຮົາກໍມາຢູ່ດອກ ແຕ່ວ່າມັນໜັກໜ້ອຍເນາະ ທີ່ມາວັດມາວາ ຄືເຫັນນີ້ທີເດ້. ອັນນີ້ເຮັດໃຫ້ເສື່ອມ ພະສົງ ອັນເຮັດໃຫ້ຄວາມເສື່ອມຂອງອຸບາສົກອຸບາສິກາ ຂອງພໍ່ອອກແມ່ອອກ ໃຫ້ເຮົານີ້ຫັ້ນເສື່ອມຫັ້ນນະ ຄືກັນກັບມີພີ່ນ້ອງບໍ່ໄປຢ້ຽມໄປຢາມກັນ ມັນກໍຫ່າງໄປຫ່າງໄປນີ້. ພະສົງຄູບາອາຈານຄືກັນນັ້ນແຫຼະ ຈັກເພິ່ນຢູ່ຈັ່ງໃດ ກິນຈັ່ງໃດ ໄປຈັ່ງໃດ ມາຈັ່ງໃດ ເຈັບໄຂ້ຈັ່ງໃດ ບ່ອນຢູ່ບ່ອນເຊົາ ການອຸປະຖຳຄ້ຳຊູເບິ່ງແຍງ ຈັກມັນກຸ້ມ ມັນກຸ້ມສ່ຳໃດ ເຮົາກໍບໍ່ເຄີຍຖາມ. ຖາມແຕ່ແນວອື່ນ ອາຈານ ມີເງິນໃຊ້ຢູ່ບໍ່ ຍາມເຈັບຍາມເປັນ ອຸປະຖຳຄ້ຳຊູ ອາຫານການກິນ ເພິ່ງພາອາໄສຫຼາຍໆຢ່າງ ນາຍບ້ານເຖົ້າແກ່ແນວໂຮມ ເບິ່ງຖາມຂ່າວຊີ້ນະ ມາໄຖ່ມາຖາມ ດີໃຈເດ້ ຂອງໝູ່ນີ້. ຄັນວ່າເຮົາຢາກຮູ້ວ່າມັນດີໃຈຫຼືບໍ່ດີໃຈ ລອງບວດເບິ່ງ. ແມ່ອອກກໍລອງບວດເປັນແມ່ຂາວເບິ່ງຊີ້ນະ ພໍ່ອອກກໍລອງບວດເປັນຍາຄູຍາພໍ່ເບິ່ງຫັ້ນນະ ເຫັນໄໝ? ເຮົາກໍຊິເຫັນເອງນະ ຖ້າປະຕິບັດ ຖ້າເຂົ້າມາເອງກໍຊິຮູ້ ເຮົາກໍຊິເຂົ້າໃຈເດ້. ອັນເປັນຄວາມເສື່ອມ. ສອງມານີ້ຫັ້ນ ລະເລີຍການຟັງທຳ ອັນນີ້ ເວລາຟັງທຳຟັງເທດ ຈັດປະພຶດປະຕິບັດທຳຫັ້ນນະ ເຮັດກຳມະຖານ ເຮັດປະຕິບັດທຳຢູ່ໃນວັດ ບຸນປະຈຳປີ ບຸນມ່ວນບຸນຊື່ນຄົບງັນນະ ບໍ່ເອົາຊີ້ນະ ເຮັດປະຕິບັດທຳໝົດແຫຼະ. ມົນຍາຄູມາໂຮມກັນຕອນກາງຄືນ ເຮົາຢາກເຮັດລາຍຮັບກໍໄດ້ ຢາກໄດ້ລາຍຮັບ ເຮືອນລະຕົ້ນ ບັດນີ້ຮະ ຕົ້ນລະ 50 ພັນ ຫຼືຕົ້ນລະແສນກໍເອົາແຫຼະ ແລ້ວແຕ່ຄວາມສາມັກຄີ ຫຼືວ່າແລ້ວແຕ່ສັດທານະ. ແຕ່ໃຫ້ມັນດົກມັນໜາ ແຕ່ບໍ່ມີງານເຮັດຜ້າປ່າສາມັກຄີ ຄືຄູບາອາຈານພາເຮັດເນາະ ໄດ້ 100 ລ້ານ 200 ລ້ານ 60-70 ລ້ານ ແຕ່ບໍ່ມີແນວອື່ນໃດ. ຜູ້ນັ້ນກໍນ້ຳເຮືອນລະແກັດ ສອງແກັດ ສາມແກັດ ເປັນສັດທານ້ຳປານະ ສັດທາເຂົ້າຕົ້ມ. ຄັນເຮົາເຮັດບຸນມ່ວນລອງແມ້ ເຮືອນລະແສນສອງແສນ ບໍ່ຫຼຸດໄດ້ກວ່າໃດ. ບາງຄົນເຮືອນລະລ້ານກໍມີ. ເບຍມີແດ່ ຄ້ຳຮອງແດ່ ຕົ້ນກັນແດ່. ຄັນແມ່ນບູຮານເຮົາກໍຊິຮອດ ເຮົາຍາມບຸນແລ້ວກໍຊື້ເສື້ອໃໝ່ໆ ສົ້ງໃໝ່ໆແດ່ເນາະ. ບຸນ ສະໄໝບູຮານເຮົາແຕ່ເກົ່າໆພຸ້ນນະ 10-20 ປີຂຶ້ນຫຼັງນະ ແຕ່ບ້ານອາຈານນະ ຊິເຮັດບຸນໃຫຍ່ແລ້ວກໍໄປຫາຂຸດນາ ຂຸດນາເອົາງົວ ເປັນເດືອນຂຸດນານີ້ ຂຸດປ່າແກ່ປ່າຫູໝານນີ້ແຫຼະ ນັ້ນໄດ໋ ເພື່ອກຽມບຸນໃຫຍ່ນະ ກຽມບຸນໃຫຍ່. ແຕ່ກີ້ກໍບຸນອີ່ຫຼີ ກິນທານແທ້ເດ້ ເສຍແຕ່ວ່າມ່ວນນີ້ແຫຼະ ຕີກອງ ແຂ່ງກອງກັນ ກອງຊວາ ກອງແຊງ ກອງຊວານີ້ນະ ກອງຕີ ຕັ້ງລົງກະຕີ ກອງຊິງ ກອງຊິງ ອາຈານກໍເຫັນກໍຈະຕີ ໂອ້ ຕີແທ້ຕີວ່າເດ້ ຊິໄປທອດຕົ້ນໄປບ້ານນີ້ກໍຕີກອງຂ້າມທົ່ງນາ ມີຄ້ອງໄວ້ນຳ ແມ່ອອກກໍແຫ່ນຳນາງຍາຄູຍາຊາ ບໍ່ໄດ້ມີດອກລຳວົງວົງດົນຕີເບຍເຫຼົ້ານະພວກເນາະ ກັບໄຟຟ້າກໍມີແຕ່ກ່ອນເນາະ ໄຟຟ້າກໍມີເດ້ ສີຊໍຫັ້ນແຫຼະ ເຖົ້າແກ່ບູຮານເຮົາລົ້ມຫາຍຕາຍຈາກເຮືອນຊານ ສີຊໍ ອ່ານສູດທຳ ເລື່ອງປະຫວັດຫັ້ນປະຫວັດນີ້ ສີຊໍແຍ່ໆຢູ່ຫັ້ນແຫຼະ. ດຽວນີ້ບໍ່ແຫຼະ ຊິເຮັດແຈກເຂົ້າກໍໂຢ 20 ກວ່າລ້ານ 30 ລ້ານພຸ້ນໃດ໋ ດຽວນີ້ 10 ປາຍລ້ານບໍ່ຢາກພໍແລ້ວເດເນາະ ແມ່ອອກເນາະ. ບ້ານເຮົາກໍມີບໍ່ ຖ້າວົງດົນຕີແຈກເຂົ້າ ມີບໍ່ ແມ່ອອກ? ມີເດ້ເນາະ ມີ ຕ້ອງມີນະ. ວ່າຊິຖວາຍຍາຄູເຮົາຫຍັງບາດນີ້ ກອງບຸນກໍໄປບູຊາເອົາ ແມ່ນບໍ່ພໍ່? ບູຊາເທົ່າໃດ? 200,000 2,000 ບາດ ໝົດເງິນ 4-5 ໝື່ນ 6-7 ໝື່ນ ບູຊາກອງບຸນງານໝົດຈົນແຈ້ງ ໝົດເງິນຫຼາຍນະ ໝົດຍາຄູ ໃສ່ກອງບຸນໃນຈັກສອງສາມແສນ ເທົ່ານັ້ນເອ. ອາຫານກໍໂຢແມງວັນນັ້ນແຫຼະ ຍິງໆໆ ເລີຍ ຍາຄູເທສນາ ອິມານິ ມະຍັງ ພັນເຕ ນະ ພຸນໂຕ ຍຸເທວາ ສຳມາຄະຕາ ຕຸລາ ເທວະນາຍັງລະ ໂອ້ຍ ອັນນັ້ນ ພຸ້ນລະ ແດນແກ້ວເປັນເຂດຫັ້ນນະ ທາງເໜືອກໍມາລົມແບງ ທາງໃຕ້ຫຼີຜີ ເໜືອຜາໄດຜາດ່າງ ທາງໃຕ້ກົງສີອະລິຍາພຸ້ນແຫຼະ ເວົ້າໂຄ້ງເທວະດາ 16 ຊັ້ນຟ້າ 15 ຊັ້ນດິນ ແສນໂກດຈັກກະວານວ່າກັນແຫຼະ. ໂອ້ຍ ຍາຄູນັ່ງຢູ່ຫັ້ນໂຊເລສູບຢາໝົດເລີຍກໍ ແລ້ວກໍເວົ້າຢູ່ຫັ້ນແຫຼະ ອາຈານເຫັນໄດ໋ ໄປອອກນະ ໂຈມ ມື້ຈະມາແຕ່ວຽງຈັນ ຢູ່ປາກເຊເດ້ ຖວາຍທານຕັ້ງແຕ່ 8 ໂມງ ຈົນວ່າ 10 ໂມງຫັ້ນແຫຼະ ນັ່ງເຝົ້າຢູ່ຫັ້ນ. ຂະເຈົ້າແມ່ອອກນະ ເປັນຕາອີ່ຕົນລະ ເຮັດເຂົ້າຕົ້ມມາໃຫ້ສັນ ສັນເຂົ້າກ່ອນ ມັນເຫິງຫຼາຍຫັ້ນນະ ເພາະວ່າຢູ່ຫັ້ນແຫຼະ ອ່ານຕົ້ນອີກບາດນີ້ ແຕ່ລະຄົນ ແຕ່ລະຄົນ ອ່ານສະຖາກອງບຸນອີກບາດນີ້. ໂອ້ ບາດນີ້ພາເຂົ້າບໍ່ໄດ້ກິນຊ້ຳ ບາດຍ້ອນແລ້ວແມ່ອອກຄືທີ່ເຫັນກະເພິ່ນອີ່ມເດ້ ເບື່ອນຳມັນອີ່ມເນາະ ອີ່ມໃນໃຈ ຫາເນາະ ຊັ້ນເນາະ. ອັນຊັ້ນໄດ້ ຈັກຖວາຍຫຍັງກະດອກກະເດຍນະ ເຄນມົນຮັບສັນໂດຍບໍ່ດີບໍ່ນະ. ແຕ່ລະມື້ກໍຍັງບໍ່ໄດ້ກ່າວຄຳຖວາຍເນາະ ລົງຈັງຫັນແຕ່ລະມື້ ເຮັດພາເຂົ້າມາແຕ່ເຮືອນກໍຍັງມີ ນຳພອງເນາະ ເຮັດພາເຂົ້າ ລາງເທື່ອເຮັດແຕ່ເຊົ້າມາ ເຄນມັນສັນເລີຍ ລາງເທື່ອກໍມີເງິນນະຫັ້ນ ມີນ້ຳຢາດ ເຄນ ເອົາ ຢາດນ້ຳມັນກໍໜ້ອຍແດ່ ຄືເດືອນ 9 ເດືອນ 10 ແມ່ນບໍ່? ຕົກມາແຕ່ບໍ່ທັນແຈ້ງ ບໍ່ເຫັນມີສາລະວັດມານຳ ເຄນສັນອັນນີ້ ຢ່າໃຫ້ສັນໃຫ້ໄວໂລດ ບາດມື້ພິທີເອົາເດີ ບາດນີ້ ເຮົາລະເລີຍການຟັງທຳ ເຮົາບໍ່ໄດ້ຮູ້ຈັກວິທີນີ້ ຍາຄູຍາຊາກໍຢູ່ຍາກນະ ມັນອຸກມັນອັ່ງ ກໍຢາກເວົ້າກໍເປັນແຕ່ວ່າປະເພນີ ປະເພນີເລື້ອຍນະ. ພະໜ້ອຍເດ້ບາດນີ້ ກຸຕິນີ້ບໍ່ແມ່ນພະໜ້ອຍເດ້ນີ້ ກຸຕິນັ້ນ ແຕ່ກ່ອນພະສົງຫຼາຍແທ້ ເຮົານີ້ກໍຊິບໍ່ແມ່ນງ່າຍ ຢູ່ໃສພະສົງຫຼາຍໝົດໃນປະເທດລາວເຮົານີ້ ຮຽນທຳພາສາບາລີ ພາສາທຳບໍ່ແມ່ນງ່າຍໆ ແຕ່ນີ້ໝົດໃດ ເຮຍໄປ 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 ວັດວາອາຮາມຮ້າງ ໂອ້ ທັງວິລະ ອັນນີ້ ເຊໂປນນີ້ເຫັນບໍ່ ເມືອງພີນນີ້ກໍຮ້າງ ບໍ່ໄດ້ມີໃດ ນີ້ໃກ້ໆເຮົານີ້ຄືຕ້ອງເຫັນຄືກັນນີ້ ຫາຍາຄູຍາກກວ່າຫາຄຳໃດ ຫາຄຳລົງໄປສະຫວັນໄປຮ້ານບໍ່ອື່ນໃດ ຍາຄູນີ້ຍາກ ຈ້າງເຂົາກໍບໍ່ບວດເດ້ ແມ່ພໍ່ຊິເອົາໄວ້ຈ້າງບວດ ຊິໃຫ້ເງິນເດືອນດອກ ບວດໃຫ້ຟຣີກໍໄດ້ເນາະ. ໂອ້ຍ ຢ່າເວົ້າຫຼາຍ ອຸກນຳເລື່ອງບວດ ຍອມ ຢ່າແນ່ເນາະ ອັນນັ້ນລອງໄໝວ່າເຊື່ອນະ ອອກບວດນະ ໂອ້ຍນະ ຄ້າງກ່ອນແລ້ວກ່ອນນະ ກໍຖືກປືນນີ້ ໂອ້ຍໂລດນະ ອັນຍາກໄດ໋ພໍ່ເອີຍ ເຫັນຍາຄູຍາຊານີ້ ເຮັດອຸປະຖຳຄ້ຳຊູແນະນຳ ສະໜັບສະໜູນເພິ່ນ ໃຫ້ເພິ່ນໄປຮຽນ ໃຫ້ເພິ່ນສຶກສາ ເດີນຈົງກົມ ນັ່ງສະມາທິ ໄຫວ້ພະ ສວດມົນ ວຽກເພິ່ນຢ່າຫ້າມເພິ່ນເດ້ ມີແຕ່ສະໜັບສະໜູນເພິ່ນ ຫາອຸປະຖຳຄ້ຳຊູ ປັດໄຈສີ່ ເສນາສະນະ ຫັ້ນນະ ຊ່ອຍນະ ພະສົງເນນເຮົາກໍຫຼາຍບາດນີ້ ອັນໃດເຮັດໃຫ້ໂລກເຮົາຢູ່ເຢັນເປັນສຸກກໍຍ້ອນທຳມະເດ້. ຖ້າບໍ່ມີທຳກໍຮ້ອນວຸ່ນວາຍ ລັກຂອງກັນ ຈີ້ປຸ້ນກັນ ຫຼອກລວງເອົາຂອງກັນ ສໍ້ໂກງເອົາຂອງກັນ ກິນເຫຼົ້າກິນເບຍ ລຳວົງ ຂ້າສັດຕາຍຊີວິດ ອັນທຳລາຍຊີວິດນັ້ນແຫຼະ. ນອກໃຈເມຍ ນອກໃຈຜົວນະແມ່ ບາດນີ້ໂລກມັນຊິຢູ່ເຢັນເປັນສຸກບໍ່? ນາຍບ້ານກໍຊິວຸ່ນວາຍເດ້ບາດນີ້ ສິນລະວັດແນວໂຮມ ຜູ້ໄກ່ເກ່ຍບ້ານກໍຫຼາຍນະ ຄູ່ມື້ແຕ່ງມາກໍຊົນລະວົນຍາກ. ບາງບ້ານເຮັດບຸນມາ ຈະເຮັດບຸນນີ້ເອົາລົດຄຸກຜູ້ໃດມາ ລົດຕູ້ຕຳຫຼວດມາຕັ້ງໄວ້ໂລດ ຜູ້ໃດ ພາບຸນໄປສັງ ຊິຈັບຊິຂ້າກັນ ປືນໃຜປືນມັນຍາມ ເຂົາໂພດໄດ໋ເນາະ. ປານທີ່ສ້າງສົງຄາມລະບຸນຄູ່ມື້ນີ້ ກໍວ່າບ້ານນ້ອຍໆນີ້ກໍເຂດເພິ່ນມາລົງແລ້ວ ທະຫານ ປກສ ບກສ ມາລົງແລ້ວ. ເພາະວ່າບຸນບາດນີ້ ເຮັດໄປແລ້ວຕີກັນ ຮ້າຍກັນ ຜິດກັນ ຈັບໄໝກັນ ອຶກກະທຶກ. ຢ່າໄປຄິດວ່າລູກຫຼານນັ້ນເປັນຜູ້ນຳເຮົາເດ້ ເຮົາເດ້ເປັນຜູ້ນຳ ມັນກໍເຮັດໃຫ້ເສື່ອມຫັ້ນນາ. ເຮົາລະຢາກໃຫ້ສາສະໜາຈະເລີນ ຢາກໃຫ້ລູກຫຼານນັ້ນມີສິນມີທຳ. ຖາມວ່າເຮົາເຄີຍເຂົ້າວັດ ຈຳສິນ ພາວະນາ ຟັງເທດ ຖາມເຮົາເບິ່ງຫັ້ນນາ. ເຮົາລອງຖາມເບິ່ງ ເຮົາເປັນຜູ້ນຳບ້ານເດ້ ແນວໂຮມ ສິນລະວັດ ເຖົ້າແກ່ນາຍບ້ານ ເລຂາ ຜູ້ນຳກໍນາຍບ້ານນັ້ນແຫຼະ ຜູ້ນຳສຸດໆຫັ້ນນາ. ເຮົາຊິເຮັດກິດຈະກຳແນວໃດກໍເຮັດໃຫ້ມັນງາມ ແຕ່ຍາກເດ້ ເຮົາເປັນຜູ້ນຳຄວນຈະເຮັດບຸນຕອນນັ້ນ ເປັນຜູ້ນຳຄືນາຍບ້ານນີ້ 4 ປີ ຮອບທີສອງກໍໄດ້ພາລະບົດບາດໃນຍຸກທີ່ເຮົາເປັນນະ ທີ່ເຮົາເປັນ ພູມໃຈທີ່ເຮົາເປັນ ແລ້ວກໍເຮັດເປັນປະໂຫຍດ ຄິດຍາມໃດດີໃຈນະ. ເຮັດປະຕິບັດທຳຢູ່ວັດເຮົານີ້ກໍໄດ້ນີ້ ເອົາຈັກ 5 ຄືນ ເອົາບິນທະບາດນີ້ ຟັງເທດນະ ຄ່ຳມາລົງມາຟັງເທດແຕ່ເຮືອນ ຄືເຮົາປະຊຸມນີ້ນະ ເຮັດຕາມບໍ່ເຮັດກໍຕາມດອກ ຄະແນນລົງມາຟັງນະ ເມືອກໍໄດ້ ຕື່ນມາກໍລົງມາສັງຄະທານ ເພິ່ນກໍຢູ່ວັດເພິ່ນ ຢູ່ທຳມະດານະ ຄ່ຳມາກໍມາໄຫວ້ພະນຳເພິ່ນ ມັນບໍ່ໄດ້ເສຍຫາຍຫຍັງດອກ ມັນເຮັດງ່າຍໆ ກໍເຮັດໃຫ້ສາສະໜາຈະເລີນໄດ້ບາດນີ້ ຄົນກໍເຂົ້າວັດເຂົ້າວາ ຈຳສິນພາວະນາຟັງເທດ ສ່ຳເມືອງສະຫວັນພຸ້ນແຫຼ້ວບາດນີ້ ສະຫວັນຊັ້ນຟ້າຢູ່ໂລກມະນຸດພຸ້ນແຫຼະ ສະຫວັນບົນດິນ ອັນນີ້ ຢ່າວ່າໄດ້ສະຫວັນນະ ຕາຍບໍ່ໄດ້ໄປ ບໍ່ໄດ້ໄປເດ້ ຖ້າຍັງປັດຈຸບັນບໍ່ທັນເປັນ ຄືສິນຫ້ານະ ເພິ່ນຍັງວ່າເປັນຄວາມເສື່ອມ. ຂໍ້ທີສອງ ລະເລີຍການຟັງທຳ ບໍ່ຢາກຟັງທຳຟັງເທດນະ ເວລາເຮັດບຸນມາກະບໍ່ມີກິດຈະກຳທາງເທດຊ້ຳນະ ຮ້ານລຳວົງບັກໃຫຍ່ໃຫ້ເຂົາຂຶ້ນໄປຟ້ອນ ໃຫ້ເຂົາຂຶ້ນໄປຮ້ອງເພງ ແຕ່ບ່ອນຍາຄູຢູ່ບໍ່ມີແຫຼະ ບ່ອນນັ່ງເທດຫັ້ນນະ ມີຕູ້ໃຫຍ່ໆ ຄອນວົງດົນຕີ ເອົາເຄື່ອງຕູ້ມາໃສ່ ຍາຄູເທດ ປ້າ ຍາກເດ້. ແຕ່ນີ້ຫັ້ນ ຄັນເຮັດໄດ້ກໍໃຫ້ມັນດີ ຄັນເຮັດໄດ້ກໍຖືວ່າເປັນຄວາມຈະເລີນຂອງເຮົາຫັ້ນນະ. ຕົວຫຼາຍກໍບາງບ່ອນບໍ່ຢາກມອດກໍມີ ຄືວ່າບ້ານເຮົາກໍມີບໍ່ເນາະ ເວລາຕັ້ງມົງກົນມາກໍຍັງບໍ່ມອດໄດ໋ ມອດກໍຊິເບົາໆແລ້ວນີ້ ເຊັກໆ ຍັງບໍ່ໄດ້ຖອນນະ ຕັ້ງແຕ່ຂໍນະ ຍັງສອງຮອບ ອາຈານເດ້ນະ ສອງຮອບ ສອງຮອບ ມອດເລີຍ ເອົາອີກບາດນີ້ ຍັງບໍ່ຖອນ ຊິຕີກັນບາດນີ້ ເປີດໃຫ້ຊະບໍ່ ຍັງກະເທີນນະ. ນິມົນນັ່ງກ່ອນເດີ ຍ່າເອີຍ ມາເບິ່ງໄປນຳນີ້ ໄປຊອຍເພິ່ນກໍໄດ້ເດ້ ໃສ່ສອງຮອບແລ້ວນະ ອັນນີ້ແມ່ສຽງສຸດໝົດແລ້ວ ຫຼາຍຢ່າງຫັ້ນນະ ຍາຄູກໍເບິ່ງຮ້ອນແອວຢູ່ແຫ ແມ່ອອກ ບັດນີ້ຮ້ອນກົ້ນຮ້ອນແອວຢູ່ຫັ້ນແຫຼະ ແລ້ວກໍລົງມານັ່ງ ບໍ່ນັ່ງແລ້ວມັນຮ້ອນເນາະ ນັ່ງຕັ່ງພຸ້ນແຫຼະບາດນີ້. ກໍເຮັດໃຫ້ມັນເສື່ອມບາດນີ້ຫັ້ນ ພະສົງເຮົາກໍເບິ່ງ ໂອ້ ນ້ອຍໃຈນະ ບວດມາກຳລັງຢາກປະພຶດປະຕິບັດ ຢາກເອົາທຳມະຂອງພະພຸດທະເຈົ້າມາເວົ້າ ກໍວ່າຄັດຄ້ານອີກເດ້ບາດ. ເພິ່ນຢາກນັ່ງສະມາທິ ໄຫວ້ພະສວດມົນ ເຮັດເປັນຕາມວິໄນ ບ້ານເມືອງກໍຕິອີກ ບໍ່ຄືບ້ານຄືເມືອງ ບໍ່ຄືເຖົ້າບູຮານນະການເຮົາຊີ້ໃດ໋. ບາງບ້ານໄປບິນທະບາດຍັງບໍ່ໄດ້ພະ ເພິ່ນໄປຮຽນໄປສຶກສາຮູ້ມາຢາກເຮັດມັນ ໂອ້ຍ ບໍ່ບິນກໍໄດ້ ຈັ່ງຊີ້ຕົວຢ່າງ. ແຕ່ບ້ານເຮົາບິນໄດ້ເນາະ ແມ່ອອກເນາະ ບິນເນາະ ບິນຢູ່ບໍ່? ບໍ່ໄດ້ບິນ. ໃຫ້ເພິ່ນຍ່າງແດ່ ຍາມເຊົ້າອອກຫາເບິ່ງແມ່ອອກແມ່ຕົນເຂົາ ໜຶ້ງໄຜ່ ໜຶ້ງເຂົ້າ ປໍໄຟ ເລາະເຮືອນເລາະຊານແຕ່ເຮືອນໄປ ສຽງເປັດສຽງໄກ່ຮ້ອງຕຳເຂົ້າຕຳຫຍັງໄປຊັ້ນແຫຼະ. ໃຫ້ເຫັນຄວາມລຳບາກຂອງເຮືອນແຕ່ລະເຮືອນແຕ່ລະຊານ ຫາຢູ່ຫາກິນ ພະສົງເຮົາກໍໄດ້ເຫັນທຳມະ ມີຈິດໃຈຢາກປະຕິບັດ. ອັນນີ້ຄະນະຂາຕົວນີ້ກໍເສື່ອມນະ ເອີ້ນວ່າລະເລີຍການຟັງທຳເລີຍນະ. ສາມມາກະບໍ່ສຶກສາເລື່ອງສິນ. ມະນຸດເຮົານີ້ຕ້ອງມີສິນຫ້າ ທີ່ເປັນມະນຸດທີ່ສົມບູນ. ຖ້າບໍ່ມີສິນຫ້າກໍເປັນຄົນທີ່ວ່າບໍ່ສົມບູນ ເປັນໄດ້ແຕ່ກາຍນະ ແຕ່ໃຈບໍ່ແມ່ນ. ມະນຸດຈິດໃຈເປັນສັດເດຍລະສານກໍມີ ບໍ່ຢ້ານບາບ ບໍ່ຢ້ານກຳຫັ້ນນະ. ເອີ້ນວ່າເປັນໄດ້ແຕ່ກາຍ ຈິດໃຈເປັນເປດ ມັນນີ້ ເປັນໄດ້ແຕ່ກາຍມະນຸດ ແຕ່ຈິດໃຈເປັນເປດ ສະໂລບ ໂລບມາກ ຫາຕົວະ ຫາຕົ້ມ ຫາຈີ້ ຫາປຸ້ນ ຫາສໍ້ ຫາໂກງ ບໍ່ເຊື່ອໂລກນີ້ໂລກໜ້າ ບາບບຸນບໍ່ມີ ເປັນເປດຊຸມນີ້ ເປັນບໍ່ທັນຕາຍນີ້ ຕາຍໄປກໍລົງນະລົກແລ້ວຊຸມນີ້ ເພາະວ່າບໍ່ໄດ້ສ້າງບຸນຫຍັງໄວ້ເດ້. ກໍຍົກຕົວຢ່າງເຮົາ ນາກໍບໍ່ມີ ໄຮ່ກໍບໍ່ມີ ຊິໄປກິນໃສເຂົ້າ ໄປຂໍໝູ່ກໍຢູ່ລຳບາກ ໝູ່ປ້ອຍໝູ່ດ່າແຫຼະເນາະ ມີຕີນມີມືບໍ່ຫາ. ຍົກຕົວຢ່າງບຸນເຮົາບໍ່ໄດ້ສ້າງ ຊິອ້ອນວອນຈາກໃສ? ບໍ່ແມ່ນບຸນຊິໄປຫາບາຫາບົນ ຫາຂໍເອົາຜູ້ອື່ນ ຫາອ້ອນວອນບໍ່ໄດ້ເດ້. ຢາກໄດ້ເຂົ້ານາໆເດີ ບໍ່ຕ້ອງດຳກໍໄດ້ນະ ບໍ່ຕ້ອງຫວ່ານກ້າກໍໄດ້ ບໍ່ໄດ້ ຕ້ອງລົງມືເອງ. ເພິ່ນຈະວ່າສຶກສາເລື່ອງສິນນະ ງົດເວັ້ນບຽດບຽນສັດ ສິນໜຶ່ງ ມື້ໜຶ່ງ 15 ຄ່ຳ ກໍຄະລຳສາຫັ້ນນະ. ອັນນີ້ ໂອ້ ບໍ່ແລເນາະ ບໍ່ໄດ້ແລ້ວ. ແຕ່ວ່າໃຫ້ມັນໄດ້ເດີ ໃຫ້ໄດ້ ຢ່າງບໍ່ໄດ້ກໍເຮັດໃຫ້ມັນໄດ້. ມັນຊິເປັນຄວາມຈະເລີນຂອງອຸບາສົກ ອຸບາສິກາ ຫຼື ພໍ່ແມ່ອອກ ອຸປະຖຳຄ້ຳຊູສາສະໜາພຸດຫັ້ນນະ. ເຮົາມາລອງສັງເກດເບິ່ງແມ້ ພະສົງເຮົາບວດມານີ້ ເພິ່ນກໍໃຫ້ສິນຕະຫຼອດນະ. ຍົກຕົວຢ່າງບ້ານເຮົາມັນມີຄົນຕາຍຊັ້ນນີ້ ຕື່ນເຊົ້າໄປໃຫ້ບຸນນີ້ປະມານ 9 ໂມງ ກໍໃຫ້ສິນ, ຍາມທ່ຽງກໍໃຫ້ສິນ, ບາດຊິໄປປ່າຊ້າກໍໃຫ້ສິນແມ່ນບໍ່? ໃຫ້ສິນຫ້າສິນແປດເດ້ ຖວາຍຕົ້ນຖວາຍກັນເດ້ ບາງບ້ານນະ. ມາຈາກປ່າຊ້າຕັ້ງມົງຄົນກໍໃຫ້ສິນຫັ້ນນະ. ປາດໂທ້ ມື້ໜຶ່ງສາມສີ່ເທື່ອ ສິນຫ້າກໍໂພດກໍເຫຼືອໄດ໋ນີ້ ມັນເຫ່ຍໄປໃສແທ້ເນາະ ມັນຄືເຫ່ຍໄວແທ້. ບາດພະເພິ່ນໃນຫັ້ນບໍ່ໄດ້ເອົາຈັກເທື່ອ ເອົາແຕ່ຕອນຂຶ້ນສິມຫັ້ນ ເຫັນບໍ່? ເປັນຈົວຂຶ້ນໄປສິມ ແລ້ວກໍເພິ່ນສະມາທານສິນ 10 ຈົວກໍດີ ຂໍນິໄສແລ້ວບາດນີ້ ອັນໃດ ແລ້ວທີດຽວນັ້ນຈົນໄດ້ສິກພະ ແຕ່ເຮົານີ້ ໂອ້ຍ ເອົາຕະຫຼອດເລີຍ. ແຕ່ພະເຮົານີ້ເຮັດນີ້ຜິດເດ້ ບາດພໍອອກບໍ່ຜິດບາດນີ້. ອັນຍາຄູມາຫາຂ້າປານີ້ໄດ້ບໍ່? ບ້ານເຮົາ ໂອ້ຍ ບໍ່ໄດ້ ບໍ່ໄດ້ເລີຍວ່າ ຫາຂໍລິນຂໍສິນນຳເພິ່ນນະ ໄປຕໍ່ນະ ອາທິດໜ້າມາຫາລັກເດີ ຂໍລິນຊື່ໆ ແຕ່ບາງຄົນໄດ້ກໍມີຫັ້ນນະ. ອາທິດໜ້າ ກາເມເດີ ໄດ້ຜິດລູກຜິດເມຍ ຜົວຜິດເມຍມັນເດີ ກໍຄົນຖືກໍບໍ່ໄດ້ຊື້ແຫຼະ. ພຸດທັງ ສະລະນັງ ຄັດສາມິ ຂໍເຖິງພະພຸດ ພະທຳ ພະສົງເປັນທີ່ເພິ່ງ. ນະໂມຕັດສະ ຂໍນອບນ້ອມເດ້ ພະຜູ້ມີພະພາກເຈົ້າ ຜູ້ຂະຈັດກະເລດ ຕະທົດຊອບໄດ້ໂດຍພະອົງເອງ. ນອບນ້ອມຕໍ່ພະພຸດທະເຈົ້າ ແລ້ວກໍຂໍສິ່ງທີ່ຮັກສາບາດນີ້ ຂໍສິນຫ້າ ສະມາທານສິນຫ້າ ຕັ້ງໃຈງົດເວັ້ນແລ້ວຂໍເລີຍບາດນີ້ ເພິ່ນກໍໃຫ້ ຢ່າຂ້າ ຢ່າບຽດບຽນສັດເດີ ເພິ່ນບອກ. ໂດຍ ຂ້ານ້ອຍ ພັນເຕ ເຈົ້າຢ່າລັກເດີ ໂດຍ ຂ້ານ້ອຍ. ເຈົ້າຢ່າຜິດລູກຜິດເມຍ ຜິດຜົວເມຍເພິ່ນເດີ ໂດຍ ຂ້ານ້ອຍ. ເຈົ້າຢ່າຫາຕົວະເດີ ໂດຍ ຂ້ານ້ອຍ. ສຸລາລະຍານະຍາ ເຈົ້າຢ່າຫາກິນເຫຼົ້າກິນເບຍຂອງເມົາເດີ ໂດຍ ຂ້ານ້ອຍ ພັນເຕ ນະ. ຂ້ານ້ອຍຊິຈື່ໄວ້ຈົນຮອດມື້ຕາຍນະ ແປຊັ້ນໃດ໋ ສີເລນະສຸຄະຕິງ ອັນນີ້. ຖ້າເຈົ້າສະມາທານສິນຫ້າໄດ້ແລ້ວນະ ໄປສູ່ສຸຄະຕິກໍເພາະສິນໄດ໋ ເພິ່ນນະ ບໍ່ລົງນະລົກ ຂຶ້ນສູ່ຊັ້ນຟ້າສະຫວັນ ມີຄວາມສຸກກໍເພາະສິນໄດ໋. ສີເລນະໂພຄະສຳປະທາ ມີໂພຄະສົມບັດ ມີເງິນມີຄຳກໍເພາະສິນນີ້ໄດ໋ ເພິ່ນນະ. ຄັນເຈົ້າໄປລັກຂອງເຂົາ ເຈົ້າກໍຊິໝົດເງິນໝົດຄຳຫັ້ນແຫຼະ ໄປຫາຕົວະເອົາໝົດເງິນໝົດຄຳຫັ້ນແຫຼະ ກິນເຫຼົ້າກິນເບຍກໍໝົດເງິນໝົດຄຳຫັ້ນແຫຼະ ໝົດແຫຼະເງິນ ກະເປົາເປ້ ກະເປົາແວບແຫຼະ. ໄປມັກເມຍເຂົາ ມັກຜົວເຂົາ ເຈົ້າກໍໝົດຄຳແຫຼະ ໝົດເງິນແຫຼະ ບາດນີ້ນອນຜິດກັນ ຄອບຄົວວຸ່ນວາຍແຫຼະ ຫັ້ນນະ. ມີໂພຄະກໍເພາະສິນນີ້ເດີນະ ໂດຍ ຊັ້ນແຫຼະ. ສາມມານີ້ ໄປສູ່ນິບພານພົ້ນທຸກໄດ້ກໍເພາະສິນນີ້ເດີນະ. ສາທຸ ອິມານິ ປັນຈະສິກຂາປະທານິ ສະມາທິຍາມິ ຂ້ານ້ອຍຂໍສະມາທານມາແຕ່ໃຈໃຫ້ດີແລ້ວ ສະມາທິຍາມິ ນີ້ສະມາທານຕັ້ງໃຈເວົ້າແລ້ວ ຂ້ານ້ອຍຊິເອົາໄປປະພຶດປະຕິບັດທີ່ຮັກສາ ຊິບໍ່ເຮັດ ຊິບໍ່ລ່ວງເກີນລະເມີດນະ. ເວົ້າຫຼິ້ນຊື່ໆ ຈົນວ່າ 2000 ປາຍປີສາສະໜາພຸດ ໃນປັດຈຸບັນນີ້ກໍຍັງເອົາແຕ່ສິນກັນນີ້. ອາຈານເຫັນສາສະໜາອື່ນເຂົາເຈົ້າສົນໃຈນະ ເປັນຫຍັງສາສະໜາພຸດ ເຈົ້າວ່າເອົາສິນຕະຫຼອດ ເຂົາວ່າ ແຕ່ວ່າບໍ່ໄດ້ຈັກເທື່ອນະ ແຕ່ເຂົາກໍຢູ່ທຳມະດາພະພັກສວນ. ເຮົາມາມອງເບິ່ງນະ ພະສົງເຮົານີ້ເປັນຫຍັງຈະໃຫ້ສິນຕະຫຼອດ ໃຫ້ສິນຕະຫຼອດ ແຕ່ເຮົາຄືວ່າແຮ່ງຜິດຫຼາຍຂຶ້ນ ແຮ່ງເຮັດຜິດຫຼາຍຂຶ້ນ. ຄືຂອງຫຼິ້ນນີ້ນະ ຄືຫຼິ້ນ ຄືເກມເດັກນ້ອຍຫຼິ້ນ. ຄັນຄືຜູ້ໃຫຍ່ ມັນບໍ່ຜິດເດ້. ແຕ່ວ່າສິນນີ້ບໍ່ແມ່ນວ່າເອົານຳພະຢ່າງດຽວ ບາດນີ້ ເຮົາງົດເວັ້ນມັນກໍເກີດເອງ. ບໍ່ຂ້າສັດ ບໍ່ລັກຊັບ ບໍ່ປະພຶດໃນກາມ ບໍ່ຂີ້ຕົວະ ກໍບໍ່ກິນເຫຼົ້າກິນເບຍ. ຖ້າເຮົາງົດເວັ້ນ ບໍ່ເວົ້າມັນກໍໄດ້ເອງ ມັນງົດໄດ້ເດ້. ເປັນຄວາມຈະເລີນ. ຖ້າເສື່ອມແລ້ວກໍບໍ່ສຶກສາເລື່ອງສິນ ປ່ອຍປະລະວາງເລື່ອງສິນ ກໍເປັນຄວາມເສື່ອມຂອງອຸບາສົກອຸບາສິກາ ພໍ່ອອກແມ່ອອກນະ. ຫຍັງອັນນີ້ ສີ່ມານີ້ ເພັ່ງເທັນ ເພັ່ງໂທດຕິຕຽນເວລາຟັງເທດນັ້ນນີ້ ເດ້ ເວລາຄູບາອາຈານເທດຕິແຫຼະບາດນີ້ ບໍ່ຢາກຟັງອີກ ຕຳໜິຕິຕຽນ ເວົ້າເພັ່ງໂທດ ແມ່ນບໍ່ ເອົາຫຍັງບໍ່ເວົ້າ ເອົາຫຍັງມາວ່າຊີ້ນະ ແລ້ວກໍບໍ່ເອົາໃຈໃສ່ຟັງ ໃຈຟັງ ງ່ຽງຫູ ສົ່ງຫູໄປທາງອື່ນ. ເປັນຄວາມເສື່ອມນະ ເພັ່ງໂທດເວລາຟັງເທດນະ ບໍ່ຢາກຟັງ ບໍ່ຢາກສົນໃຈ ບໍ່ຢາກເອົານະ ອັນນັ້ນເປັນຄວາມເສື່ອມນະ. ແຕ່ເຮົາຢາກຟັງເທດ ເຂົ້າໃຈກໍຄືເວົ້າຊີ້ແຫຼະ ອາດຈະເປັນຄວາມຈະເລີນ. ຕົວທີຫ້າ ບໍ່ມີຄວາມເຫຼື້ອມໃສສັດທາໃນພະສົງຜູ້ບວດໃໝ່ ບວດປານກາງ ບວດຍາວນານ. ຈົວບວດໃໝ່ໃສ່ແລ້ວ ຈົວເຮັດແດ່ເດີ ຫາຖູສະຫຼົມສາລາເດີ ປາຕາດປາຍູເດີ ຫ້ອງນ້ຳຫ້ອງໃນເດີ ຢ່າໃຫ້ບອກຫຼາຍ. ໂອ້ຍ ກິນກະສຸກປາຕາຍກະໂພດໄດ໋ນີ້ ເຮົາຍັງຄຸຍຕາຍຢູ່ ຫາສີ່ມືບອກຍາຄູ ບອກຍາຄູ ເສືອຍາຄູ ນິມົນ ແນວນີ້ເດ້ນີ້ ຕິຕຽນນະ ຈັກຢູ່ຫຍັງກິນຫຍັງກໍດີ. ໂອ້ ໂພດສະບາຍເລີຍ ກ່ອນໜ້ານີ້ກິນແລ້ວນອນຢູ່ວັດ ໄດ້ຢູ່ກໍນອນຊິຕາຍແລ້ວ ຫາຢູ່ຫາກິນ ຕິຍາຄູອີກບາດນີ້ ເປັນຄວາມເສື່ອມນະ. ເກີດໄປເກີດມາ ພວກບວດນີ້ພວກຂີ້ຄ້ານເດ້ ເຮົາໄປສົ່ງຢູ່ຄູ່ມື້ເຂົາ ໂພດໂອ້ ຂີ້ມີເດ້ ລາງເທື່ອຄຶດບໍ່ຢາກສັດທາເຫຼື້ອມໃສເດ້ ມາສົ່ງໝົດໄປໝົດໄປເດ້. ອີນັ່ງດູຫຼັບຕາຈັ່ງໃດກໍຍັງຂະຫຍັນ ມືນຕາສອງແຂ້ງຍ່າງຍັງບໍ່ໄດ້ກິນ ກໍຊັ້ນຫຼັບຕານີ້ ຍາຄູນັ່ງສະມາທິພາວະນາຫຼາຍກໍດີ ກິນໃນທຳເພິ່ນນັ້ນແຫຼະ ຜູ້ປະຕິບັດບວດມາແລ້ວກໍຢູ່ຕາມຂອງທຳນັ້ນແຫຼະ ຈະມີໄດ໋ບາງອົງປະພຶດປະຕິບັດ ເຫັນວ່າຄູບາອາຈານບາງຄົນປະພຶດປະຕິບັດດີ ລູກສິດລູກຫາ ຜູ້ທຳຄວາມຊົ່ວບໍ່ແຍງ ກໍທຳຫັ້ນແຫຼະ ຮັກສາຜູ້ປະພຶດທຳບໍ່ໃຫ້ຕົກໄປໃນທາງທີ່ຊົ່ວເດ້. ເອີ້ນວ່າຄວາມຈະເລີນ ຖ້າເຮົາສັດທາເຫຼື້ອມໃສ ເວົ້ານຳຍາຄູກໍນັ່ງລົງນົບມື ພໍ່ອອກເອີຍ ມາໃກ້ ນັ່ງລົງນົບມື ແລ້ວກະຂໍນະມັດສະການ ຂໍໂອກາດ ຂ້ານ້ອຍມີແນວຢາກປຶກສາ ຢາກເວົ້ານຳໄດ້ບໍ່? ຂ້ານ້ອຍ ໄດ້ ໄດ້ ເພິ່ນເລີຍຢາກມົນນັ່ງ ເພິ່ນເລີຍນັ່ງ ເພິ່ນມານັ່ງ ເຮົາກໍນັ່ງເວົ້າ ບາດນີ້ກາບສາກ່ອນສາມເທື່ອ ຫຼືວ່ານ້ອມນະມັດສະການຫຼວງປູ່ ຈະເລີນພອນ ກໍເຫັນມັນງາມນະ ໂອ້ຍ ນົບ ລາງເທື່ອນົບກໍກາບ ກໍເກງໃຈລາງເທື່ອ ໃຫ້ອ່ອນນ້ອມຖ່ອມຕົນເປັນມົງຄຸນ ຮູ້ຈັກກາບຈັກໄຫວ້ ຊິເປັນມົງຄຸນ ເອີ້ນວ່າຂອງດີນະ ຜູ້ຮູ້ຈັກກາບຮູ້ຈັກໄຫວ້ ບໍ່ແຂງກະດ້າງ ບໍ່ຖືໂຕຖືຕົນ ບໍ່ເປັນຄົນໂອ້ອວດ ເປັນມົງຄຸນນະ ເອີ້ນວ່າມົງຄຸນຄືຂອງດີ ບໍ່ແມ່ນແຂວນຄໍ ບໍ່ແມ່ນບູຊົມບູຊາ ວ່າແລ້ວຂອງດີມັນຢູ່ໃນເຮົາເອງນີ້ເດ້ ອ່ອນນ້ອມຖ່ອມຕົນ ເວົ້າຈາ ໄຫວ້ຄູບາອາຈານ ນ້ອມນະມັດສະການ ກາບນະມັດສະການ ຖ້າວ່ານັ້ນ ຂໍກາບນະມັດສະການຍາປູ່ ຍາພໍ່ ຍາຄູ ອາຈານ ແລ້ວແຕ່ເຮົາພາສາປະເພນີເຮົາເຄີຍເວົ້າກໍເວົ້າຫັ້ນແຫຼະ. ອັນນີ້ເປັນຄວາມຈະເລີນນະ ເຮົາສັດທາເຫຼື້ອມໃສເດ້ ເປັນຄວາມຈະເລີນຂອງເຮົາ. ຖ້າເຮົາບໍ່ສັດທາບໍ່ເຫຼື້ອມໃສ ຈັກເວົ້າຈັກວ່າຕິສິນພະສົງອົງເຈົ້າຢູ່ ເປັນຄວາມເສື່ອມ. ເພິ່ນກໍຢູ່ນຳເຮົາຍາກນະ ແມ່ນແຕ່ເງິນແຕ່ຄຳໃນວັດນະວານີ້ ບາດຄູບາອາຈານຜູ້ເຖົ້າຜູ້ແກ່ບໍ່ສະບາຍ ເອົາເງິນເຮືອນລູກ ແລ້ວລູກມາເບິ່ງມາແຍງ ອາໄສເພິ່ນມາເປັນສາກບັງໜ້າ ຫາເງິນຫາຄຳມາໃຫ້ສ້າງອັນນັ້ນສ້າງອັນນີ້ ບາດເພິ່ນເຈັບເປັນເບິ່ງຍາກນະ. ເຫັນບໍ່ ຍາທ່ານສົມບູນຍັງເວົ້າຢູ່ ເງິນເຂົາກໍບໍ່ໃຫ້ໄປໂຮງໝົດໂຮງໝໍນີ້ ຄ່າສິນລະວັດນຳຜູ້ນັ້ນນຳຜູ້ນັ້ນ ໄປຝາກທະນາຄານຍາວນານ ຖອນກໍບໍ່ໄດ້ ເອົາແລ້ວ ໄປຢືມເງິນຍາທ່ານແລ້ວບັດນີ້. ເຮົາຕ້ອງແບ່ງໄດ້ ຍາມເຈັບຍາມເປັນ ເພິ່ນຊິກິນຫຍັງຢູ່ຫຍັງ ເງິນຄຳສ້າງສາກໍໄດ້ຍ້ອນເພິ່ນນັ້ນແຫຼ້ວ ຂອງມັນເປັນຂອງເພິ່ນເດ້. ເງິນຄຳ 40-50 ລ້ານ 20 ລ້ານ 30-40 100 ລ້ານ ເຮົາມີກໍ ເຮົາກໍແບ່ງໄວ້ໃຫ້ເພິ່ນຍາມເຈັບຍາມໄຂ້ຫັ້ນແຫຼະ ຝາກບັນຊີໄວ້ ເປັນຫຍັງກໍເບິ່ງເພິ່ນແຍງເພິ່ນອຸປະຖຳຄ້ຳຊູຫັ້ນແຫຼະ. ເພິ່ນເປັນທີ່ນຳທາງຈິດທາງໃຈທາງວິນຍານເດ້ ອັນນີ້ພະສົງເຮົາ ບໍ່ແມ່ນໄດ້ຕາຍສິບໂຊມາກໍບໍ່ເບິ່ງບໍ່ແຍງ ເງິນຄຳຫາລູກຫຼານຕ້ອງເບິ່ງຕ້ອງຫຍັງ ໂອ້ ບໍ່ໄດ້ເດ້. ເຮົາຕ້ອງເບິ່ງຕົວນີ້ອີກນະ ຍາດເຂົ້າຕົ້ມເຂົ້າໜົມ ຍາດຕົ້ນຍາດກັນ ກັນແບ່ງຄືຖືກ ກໍເຮັດໃຫ້ພະສົງເຮົານີ້ຢູ່ຍາກ. ເຮົາບໍ່ສັດທາ ເຮົາຕ້ອງສັດທາ. ຄັນເຖົ້າແກ່ມາແລ້ວກໍເບິ່ງເພິ່ນ ບໍ່ປະບໍ່ຖິ້ມ ປັດໄຈກໍແບ່ງແຍກໄວ້ຂອງລວມອີກ. ຂອງລວມບໍ່ແມ່ນເອົາໄປສ້າງໝົດໃດ ຕ້ອງເອົາໄວ້ຍາມເຈັບເປັນນີ້ແລ້ວ. ອັນນັ້ນ ມີເງິນຫຼາຍໆ ຊື້ລົດເພິ່ນໃຊ້ ງ່າຍໆ ມາງ່າຍ. ອັນນີ້ເປັນຄວາມຈະເລີນນະ ຄັນອຸປະຖຳຄ້ຳຊູຫັ້ນແຫຼະ. ຂໍ້ທີຫົກ ບາດນີ້ ສະແຫວງບຸນພາຍນອກສາສະໜາ. ສະແຫວງບຸນພາຍນອກສາສະໜາຄືຫຍັງ? ເຮັດບຸນກໍມີມ່ວນ ມີລຳວົງ ມີເຫຼົ້າ ມີເບຍ ເອີ້ນວ່າສະແຫວງບຸນພາຍນອກສາສະໜານະ. ຊິເຮັດຟັງເທດ ຈຳສິນ ໃຫ້ທານມາ ບາດນີ້ບໍ່ໄດ້ແລ້ວ. ອັນໃດເຮົາກໍເຮັດໄດ້ ເອີ້ນວ່າພາຍນອກສາສະໜາ. ຖ້າມັນມີເມົາມີມ່ວນຫັ້ນນະ ເອີ້ນວ່າເປັນພາຍນອກ ເປັນປະເພນີຂອງເຮົາ ບໍ່ແມ່ນປະເພນີຂອງພຸດທະເຈົ້ານະ. ປະເພນີຂອງພຸດທະເຈົ້າເພິ່ນໃຫ້ທານ ຮັກສາສິນ ພາວະນາ ຟັງເທດ. ຖ້າເຮົາມີຄົບມີງານແລ້ວບໍ່ແມ່ນ ເປັນປະເພນີນະ ກໍພຽງແຕ່ປະເພນີ. ແຕ່ວ່າເຮັດປະຕິບັດທຳບໍ່ ພະສົງມາຕຸ້ມມາໂຮມກັນນີ້ ເອີ້ນວ່າບຸນພາຍໃນສາສະໜາ ໃຫ້ທານ ຮັກສາສິນ ພາວະນາ. ເຮົາລອງສັງເກດເບິ່ງແມ້ ເວລາມົນຄູບາອາຈານໄປວັດໃດທີ່ມີງານຫັ້ນນະ ເພິ່ນໄປຕັ້ງມຸງຄຸນກັບພະສັນເພນຕົວນັ້ນແຫຼະ. ອັນເຕີເພິ່ນກໍພະສັນເພນໃຫ້ເຮົາ ຕັ້ງມຸງຄຸນແລ້ວເພິ່ນກໍມານອນວັດເພິ່ນ ຕື່ນມາຍາມເຊົ້າກໍຂີ່ລົດໄປຕັກບາດແຕ່ເຊົ້າ. ເປັນຫຍັງບໍ່ນອນບາດນີ້? ໂຢ ລຳວົງຢູ່ກາງວັດ ແຄມວັດບາດນີ້ ມັກວົງດົນຕີຄູ່ມື້. ແຕ່ກ່ອນຍັງໄຄແດ່ ຄູ່ມື້ນີ້ດົນຕີເດ້ ບັກໃຫຍ່ ຄອນເສີດພຸ້ນໃດ໋. ດຽວກະຈົກເຈົ້າຈະສະເທືອນພຸ້ນແຫຼ້ວ ຍຶດໆ ພຸ້ນແຫຼະ. ອັນນັ້ນ ເຖົ້າເຈົ້າເອົາໄປເອົາມາ ຍັງປູຢູ່ວັດ ກໍຍັງໄປນອນວັດອື່ນຊ້ຳບາດນີ້. ອັນນີ້ ຕັ້ງແຕ່ 7 ໂມງແລງພຸ້ນແຫຼະ ລອງຕັ້ງມຸງຄຸນແລ້ວ ຈົນວ່າພຸ້ນແຫຼະ ຊິແຈ້ງສະຫວ່າງພຸ້ນແຫຼະ. ຊິໂຊຍ້ອນຜູ້ເຖົ້າຢູ່ໃນວັດກໍດີ ຫອບໄປນອນວັດອື່ນ ວັດອາຈານນີ້ມານອນເລື້ອຍຢູ່. ຍັງອອກມາ ໂອ້ຍ ບໍ່ໄຫວ ນອນບໍ່ຫຼັບ. ແມ່ນຫຍັງ ເຂົາງັນ ເຂົາໄລ່ຕີ ເຂົາໄລ່ຂ້າ ບໍ່ແມ່ນເດ້ວ່າ. ໂອ້ ລຳວົງຊື່ກໍໜີງ່າຍນະ ເປີດລຳວົງກໍຫອບໜີແລ້ວ ບໍ່ໄດ້ໄລ່ໄດ້ຮ້າຍຫຍັງ ໄດ້ງ່າຍນະ. ອັນນີ້ໄດ້ເຮັດໃຫ້ເສື່ອມຫັ້ນນະ. ພະສົງເຮົາກໍເວົ້າຫຍັງບໍ່ໄດ້ຢູ່. ວັດອາຈານບໍ່ມີໃດ ບໍ່ມີ ຄືວັດຈັນແກ້ວອຸດອນຄືກັນ. ເຮັດຢູ່ ຜ້າປ່າກໍດີ ກໍຟັງເທດນີ້ແຫຼ້ວ ຕັ້ງກອງໄວ້ ຫຼືວ່າມະໂມມາທານພຸ້ນລະ ໂຮມກັນຫຼາຍໆສາຍ ມາໂຮມກັນ. ເຮົານີ້ ໂອ້ຍ ເພື່ອຊິໄດ້ເງິນນີ້ ບໍ່ແມ່ນງ່າຍ ມັນເມື່ອຍ. ເຮົາມາລອງສັນນິຖານ ມາລອງພິສູດ ພິຈາລະນາ ວິໄຈເບິ່ງຫັ້ນນະ ຫຼືວ່າປະເທດຊາດບ້ານເມືອງເຮົານີ້ ມັນມີຄົບມີງັນກັນບໍ່ ຈັ່ງໄດ້ເງິນນັ້ນນະ? ເຮົາໄປຫາເງິນຫາຄຳແຕ່ລະມື້ ຕ້ອງຜ່ອນລົງຈາກເຮືອນ ຜ່ອນມັນຈັ່ງໄດ້ເງິນແມ່ນບໍ່? ບໍ່ແມ່ນເງິນຄຳມາສ້າງສາໄດ້ຕ່າງໆ ບໍ່ແມ່ນມັນມາຈາກພ້ອນຈາກມ່ວນໃດ ມາຈາກສັດທາເຫຼື້ອມໃສໃດ ເສຍສະຫຼະຈາຄະໃຫ້ ສະຫຼະຄວາມຂີ້ຖີ່ ຄວາມເຫັນແກ່ໂຕໃຫ້ເພື່ອປະໂຫຍດສ່ວນລວມໃດ. ເຫັນບໍ່? ເຮົາຊິເຫັນໂຄງການເພິ່ນຊ່ອຍໂຮງຮຽນ ຊ່ອຍໂຮງໝໍ ຊ່ອຍຫົນທາງ ເຮັດຄອງນ້ຳ ເພິ່ນງົບປະມານສ່ວນກາງ ກໍບໍ່ເຫັນວ່າເຈົ້າເມືອງພາພ້ອນລຳວົງ ເຈົ້າກໍງົບປະມານເຈົ້າຊິໃຫ້ເຈົ້າເດີ ກໍບໍ່ມີເດ້. ເຫັນບໍ່? ຍີ່ປຸ່ນເພິ່ນມາໃຫ້ເຮົາ ຫຼາຍໆປະເທດທີ່ມາຊ່ອຍຫຼາຍໆ ກໍບໍ່ເຫັນວ່າຜູ້ນຳເພິ່ນພາກັນພ້ອນຫັ້ນນະ ຈັ່ງຊິໄດ້ເງິນມາສ້າງ. ເຮົາລະໂຢ ເພື່ອຊິໄດ້ເງິນມານີ້ກໍບໍ່ແມ່ນທຳມະດາ ເມື່ອຍ ພໍ່ບ້ານກໍເມື່ອຍ ບໍ່ແມ່ນມັນທຳມະດາ. ຜູ້ແມ່ນໄດ້ແມ່ນເຈົ້າຂອງຂາຍເບຍຂາຍເຫຼົ້າພຸ້ນແຫຼະ ເຫັນບໍ່? ພໍ່ບ້ານບໍ່ໄດ້ໄດ້ເງິນ ໄດ້ເສຍຕື່ມ ການເຮັດບຸນນຳບ້ານກໍດີ ເສຍເດ້ ບໍ່ແມ່ນໄດ້ເດ້ ເສຍເດ້. ໝູ່ຄູ່ພັກພວກມາກັນ ອາຍາເຈົ້ານາຍມາກໍລ້ຽງເພິ່ນແຫຼະ ເບຍລັງສອງສາມລັງພຸ້ນແຫຼະ. ເຮັດບຸນຢູ່ເຮືອນພໍ່ບ້ານເສຍເງິນນະ ເຮັດບຸນຢູ່ບ້ານເຮົາເນາະ ຄູ່ມື້ນີ້ບໍ່ໄດ້ໄດ້ເດ້ ແມ່ນໄດ້ແຕ່ເງິນລວມຫັ້ນແຫຼະ ເຮົາໝົດຕື່ມ. ຢູ່ບ້ານອາຈານໃກ້ໆນະ ແມ່ນພໍ່ບ້ານບໍ່ເຮັດບຸນ 3 ປີເວີຍ ປາດໂທ້ ກັນເຮັດໝົດຂະນ້ອຍ ເປັນລ້ານນະວ່າ. ບ້ານຢູ່ໃນເມືອງເນາະ ບ້ານອາຈານມັນມີສອງວັດ ຄືວັດຈັນແກ້ວອຸດອນນີ້ແຫຼະ ວັດບ້ານ ຕັ້ງແຕ່ກ່ອນບໍ່ທັນຕັ້ງເມືອງ ວັດປ່າພໍດີຕັ້ງເມືອງໄດ້ 2 ປີ ອາຈານກໍໄປສ້າງ ເມືອງໄຊບູລີ ແກ້ງກະເບົາ ສ້າງແລ້ວກໍບໍ່ໄດ້ເຮັດປະເພນີວັດປ່າ ບໍ່ມີຄົບມີງັນ ໃນວັດບ້ານມີງານຍາມໃດ ໂຍມພໍ່ບ້ານນີ້ລົງທຸກພຸ້ນແຫຼະ. ຊີ້ນຄວາຍກໍເປັນສອງສາມແສນ ມັນຊື້ຢ່າງໜ້ອຍພຸ້ນ 300,000 ຕ່ຳສຸດແລ້ວ ຊີ້ນມາໄວ້ ມາຍາວແຕ່ຍາຍພຸ້ນ ເຫຼົ້າເບຍອີກ ຫ້ອງການນັ້ນມາ ຫ້ອງການນີ້ມາ ແລ້ວ 3 ປີງົດເວັ້ນ ບໍ່ໄຫວແລ້ວອາຈານເດ້ ຂະນ້ອຍ. ອັນໃດ ເຮົາກໍຊິຄືກັນເນາະ ບາງເທື່ອໂຍມມັນໝົດຫູຫຼາຍອີ່ຫຼີ ເຈົ້ານາຍເຈົ້ານາຍມານັ່ງເຮືອນ ໃຫ້ງົບປະມານເບຍໄດ້ຈັກສາມສີ່ຫ້າລັງວ່າ ສີ່ຫ້າແສນກໍຍັງດີເດ້ວ່າ ຊ່ອຍເຮົາເດ້ວ່າ ປຶກຄະນະເພິ່ນປຶກສາກັນນັ້ນແຫຼະ ອັນນັ້ນພຸ້ນໃດ ດຽວນີ້ໝົດອີ່ຫຼີເດ້. ເປັນຄວາມເສື່ອມ ບາດນີ້ເຮົາພາເຮັດ. ບາດນີ້ຄັນເຮົາເຮັດຄົບ ເຮັດຟັງເທດຟັງທຳນີ້ ລູກຫຼານເຂົາເຄີຍເຫັນມາແລ້ວ ໂຍ ເຂົາປະທ້ວງເຈົ້າຄືນເດ້ບາດນີ້. ບ້ານເຮົາເຄີຍມີລຳວົງດົນຕີ ເຄີຍມ່ວນເຄີຍຟ້ອນ ບໍ່ເຮັດນີ້ເດ້ ເຄີຍເຮັດ. ອັນໃດລູກຫຼານເຂົາແອນຕີ້ອີກ ພໍ່ບ້ານພຸ້ນນີ້ ອັນໃດຕ້ອງໄດ້ເຮັດຕາມເຂົາອີກບາດນີ້. ໂອ້ ຍາກເລີຍ ຍາຄູບໍ່ພ້ອມກໍຢູ່ ບໍ່ໄດ້ແລ້ວ. ເງິນກໍໜ້ອຍ ເຫຼົ້າກັບເບຍກໍໜ້ອຍກິນ ບາດນີ້ເງິນກໍໜ້ອຍ. ວ່າຂຶ້ນອີກເນາະ ຄູບາອາຈານເນາະ ກໍ ໂອ້ຍ ແມ່ນບໍ່ຕາມເຂົາ ປະເພນີເຂົາເວົ້າແລ້ວມັນຍາກ ມັນບໍ່ຢູ່ນຳເຂົາ ໄປທີ່ແຫຼະ ບໍ່ສຸດເປັນ ຕາມປະເພນີບ້ານ ພໍ່ກໍຍັງເຮັດ ເຄີຍເຮັດ ເຮັດຊັ້ນແຫຼະ ເສື່ອມບາດນີ້ຫະ. ພະສົງເຮົາຕິມັນບໍ່ມີ ບາດມີແຕ່ວັດຮ້າງບາດນີ້. ສະຫຼົມສາລາກໍມີຢູ່ດອກ ແຕ່ວ່າຜູ້ມາຢູ່ຈຳສິນພາວະນາເປັນເນື້ອນາບຸນ ພໍໄດ້ເຫັນຢູ່ວັດຢູ່ວາ ຂະໜາດເສຍສະຫຼະມາແລ້ວເນາະ ໜີຈາກເຫຼົ້າ ໜີຈາກເບຍ ໜີຈາກຄົນຕົ້ມຕຸນສໍ້ໂກງ ຮູ້ສຶກຫຼາຍຢ່າງ ມາບວດເພື່ອຈະຢູ່ເຢັນເປັນສຸກສະຫງົບ ກໍຍັງວຸ່ນວາຍອີກບາດນີ້. ອ້າວ ຊິໄປຢູ່ໃສບາດນີ້? ພະສົງມັນກໍຢູ່ຍາກຢູ່ຊາ ນ້ອຍໃຈ ກໍລາສິກຂາໄປກໍມີເດ້ບາດນີ້. ເຮົາບໍ່ອຸປະຖຳຄ້ຳຊູຕາມຄຳສອນຂອງພະພຸດທະເຈົ້າເດ້. ຕົວທີເຈັດບາດນີ້ ສະໜັບສະໜູນພາຍນອກສາສະໜາ. ສະໜັບສະໜູນພາຍນອກສາສະໜາຄືແນວໃດ? ມັນມັກເຮັດບຸນມະຫໍລະສົບຄົບງັນ ມີສະປອນເຊີເບຍ ມີສະປອນເຊີລາງວັນ ລາງວັນນັ້ນ ຖ້ວຍລາງວັນອັນນັ້ນອັນນີ້ໃຫ້ຫັ້ນນະ ຊ່ວງເຮືອບໍ ບຸນອີ່ຫຍັງຕ່າງໆປະຈຳປີນະ ບຸນປະເພນີ ເຮົາມັກຊ່ອຍສະໜັບສະໜູນສະປອນເຊີໃຫ້ນະ. ແຕ່ຖ້າມີງານປະພຶດປະຕິບັດທຳ ບໍ່ຊ່ອຍ ຄັດຄ້ານຕື່ມ ເປັນຄວາມເສື່ອມນະ. ຈະເປັນຄວາມເສື່ອມຂອງອຸບາສົກອຸບາສິກາ ຂອງພໍ່ອອກແມ່ອອກທີ່ຖືສາສະໜາພຸດ. ເຮົາບໍ່ສະໜັບສະໜູນ ຊິໃຫ້ໃຜມາສະໜັບສະໜູນພະສົງອົງເຈົ້າ? ອັນນີ້ຄືເພື່ອຊິໄດ້ມານີ້ບໍ່ແມ່ນງ່າຍນີ້. ເຮັດໜັງສືນີ້ ເອກະສານຕັ້ງແຕ່ອອກພັນສາ ແຕ່ວ່າບໍ່ທັນເຮັດດອກຕອນນັ້ນ ແຕ່ມັນກະເຈາະຫຼາຍງານປະຕິບັດທຳຫຼາຍບ່ອນ ເພື່ອຊິເອົາງົບປະມານມາໃສ່ນ້ຳມັນລົດ ຍິງຍາວຂຶ້ນໄປທາງບ້ານແດນສະຫວັນຕິດຫວຽດນາມ ໄປຂໍຊິລົງມາຈັດປະຕິບັດທຳຢູ່ໃນວັດ ຊິມາຍ່າງຈາລິກຍ່າງມາເທດ ຮັບບໍ່ຂ້ານ້ອຍ? ເອີ ໄດ້ຢູ່. ຈົດລອງລົງ ລອງລົງ ລອງລົງ ພຸ້ນນີ້ຮອດ 35 ເພິ່ນມາມື້ໜຶ່ງ ສອງມື້ ກັບຄືນໄປອີກ. ວັນນີ້ລາຈັດປະຕິບັດທຳ ກັບຄືນມາອີກ ຈະຫຼັກ 35 ຄືນທີສາມ ລອງລົງໄປຈາກພຸ້ນ ບ້ານດ່ານນາພານພຸ້ນເດ້ ອອກ ວັນນີ້ເຮົາກໍຊິເຫັນເນາະ ອອກໄປໃສ່ຫຼັກ 35 ກໍລົງພຸ້ນແຫຼະ ທາງແວ່ອັນທາດໂພນ ລົງຈາກທາງແວ່ທາດໂພນກໍໃສ່ບ້ານນານົກຂຽນ ນານົກຂຽນ ລົງໃສ່ອັນບ້ານດົງດອກໄມ້ ເຂົ້າດົງດອກໄມ້ກໍລົງໃສ່ເຮືອນຫີນ ກໍເລາະພຸ້ນແຫຼະ ລົງໃສ່ພູທອງ ລອງລົງໃສ່ພຸ້ນແຫຼະ ນາປອກນາໂພ ສະປອກສະປອຍພຸ້ນແຫຼະ ອອກໃສ່ວັດຍາທ່ານສົມບູນ ພໍ່ທ່ານງອນພຸ້ນແຫຼະ ລົງໃສ່ແກ້ງກະເບົາພຸ້ນແຫຼະ ເລາະແຄມຂອງ. ຫຼັງຈາກສຳຫຼວດແລ້ວ ກໍໄປສະຫຼຸບເຮັດໜັງສືບາດນີ້ ຂໍສະເໜີຍ່າງບາດນີ້ ໃຜຊິຍ່າງນຳບາດນີ້? ມົນກັນບໍ່ແມ່ນງ່າຍ ສັດທາເຫຼື້ອມໃສຈັ່ງມານີ້ ໃຜກໍຢາກຝຶກຢາກຫັດບວດມາແລ້ວ ຕ້ອງໄປນຳເພິ່ນ ຢູ່ໃນວັດກໍລະໜຶ່ງ ກິນລະນອນສ້າງແລ້ວໄປບາດນີ້ ໃຜກໍຢາກມາຝຶກມາເບິ່ງມາເຫັນຈັ່ງຊີ້ເດ້ ໄປນຳກັນຊ່ອຍກັນ ເປັນໝູ່ເປັນຄະນະສາມັກຄີສົງບວດແລ້ວ ເຮົາຕ້ອງໄປນີ້ ມັນບໍ່ແມ່ນງ່າຍເດ້ ເພື່ອຊິໄດ້ມານີ້ກໍດີ ເພື່ອຖ້າເຮົາຊິໄດ້ເຫັນເພິ່ນ ເພື່ອເພິ່ນຊິເຫັນ ເພື່ອເພິ່ນຊິເຫັນເຮົາກໍບໍ່ແມ່ນງ່າຍເດ້ ນີ້ຍ່າງໄປອີກບາດນີ້ ແດດເຜົາຕາມັນກໍເຫັນແລ້ວ ຍ່າງບໍ່ໄດ້ກໍຍັງມີຫັ້ນນະ ດຳໆແຫຼ້ໆ ໄຂ້ໂຊ ແຕ່ວ່າບວດມາແລ້ວເຄີຍຢາກເຮັດຕາມຄຳສອນຂອງພຸດທະເຈົ້ານະ ເຮົາເປັນລູກສິດຂອງສາສະໜາພຸດ ສຶກສາມາແລ້ວກໍຢາກເຮັດຕາມບາດນີ້ ກໍມາຊີ້ແຫຼະ ເຮັດໜັງສືມານີ້ ສົ່ງໜັງສືອີກບາດນີ້ ໂອ້ ຍິ່ງຮອດບ້ານແດນສະຫວັນອີກ ສົ່ງໜັງສືຫາ ສາມເທື່ອ ເທື່ອທີສາມແມ່ນຍ່າງມາ ຄິດເບິ່ງພໍ່ເອີຍ ສາທຸ ມົນມາບວດນຳແດ່ ຊິໃສ່ຍາຫູຍາຕາ ຜູ້ເຖົ້າຫຼາຍອົງບວດນຳອາຈານເປັນ 20 ລະ ເຈັບຂາວ່າ ບໍ່ໄດ້ 7-8 ພັນສາ ໂຍ ຍາປູ່ເອີຍ ກໍໄປນຳແດ່ວ່າ ເປັນຈົວກໍມາບວດນຳ ເປັນພະກໍບວດໃຫ້ອີກ 4 5 6 7 8 9 ພັນສາ ມີແຕ່ເຈັບຫຼັງເຈັບແອວ ຖ້າອາຈານໄປເຜົາບໍ່ວ່າ ໂອ້ຍ ອາຈານໂອ້ຫຼາຍວ່າ ກໍນ້ອຍເປັນອີ່ຫຼີວ່າ ຮ້າຍນັ້ນນະ ຍັງຮ້າຍນັ້ນ ຍັງເວົ້ານຳນີ້ແຫຼະ ພະເນນບວດນຳນັ້ນວ່ານະ ອາຈານ ໃນວັດອາຈານມີ 25 ຄົນ 25 ອົງ ຢູ່ໃນສະມະໂນວັດ ຢູ່ໃນວັດເມືອງໄຊບູລີ ແກ້ງກະເບົາ ໄອ້ຜູ້ມານຳ ເຈັບແຂ້ງເຈັບຂາເຈັບຫຍັງ ລະຊິຕາຍໝົດແລ້ວ ຍ່າງລະວ່າ ບໍ່ໄດ້ຍ່າງບິນບາດ ຍ່າງຢູ່ຫັ້ນແຫຼະລະວ່າ ແຕ່ໄປໄກຂ້ານ້ອຍໄປບໍ່ໄດ້ ຂ້ານ້ອຍມັນທໍລະມານ ມັນລຳບາກລະວ່າ ກໍເອົານະ ສ່ຳນີ້ກໍພໍແລ້ວວ່າ ໄຫວ້ພະສວດມົນນີ້ຢ່າປະແລ້ວເດີ ຕາຍບໍ່ໄດ້ຂຶ້ນສະຫວັນນຳເພິ່ນນີ້ ໄຫວ້ນະ ຢ່າເບິ່ງເນັດເບິ່ງເຟສໄດ້ເດ້ວ່າ. ໂອ້ຍ ບໍ່ໄດ້ເບິ່ງ ເຖົ້າກໍບໍ່ໄດ້ເບິ່ງຄືກັນ ເຊື່ອມພໍ່ເອີຍ ເຄີຍເຫັນນະ ໂອ້ ກວ່າຊິໄດ້ມາສ່ຳນີ້ ອາຈານ ໂອ້ ດີໃຈ ພະສົງເພິ່ນໄດ້ມາຕຸ້ມມາໂຮມ. ງານໂຕນີ້ມັນໜັກກວ່າງານປະຕິບັດທຳໃນວັດເດ້ ຍ່າງກວ່າໜັກ ຕາກແດດກໍບໍ່ແມ່ນງ່າຍອີກ ແມ່ງໆ ທັນເຂົ້າໄດ້ທ່ຽວມາ ພໍຊິໄດ້ນອນກາງຄືນອີກ ມື້ອື່ນເຊົ້າກໍຍ່າງ ແຕ່ເຂົາເຈົ້າວ່າມື້ອື່ນບໍ່ໄກປານໃດ ມື້ຮືຊິໄກວ່າ ແຕ່ຂາໄປ ໄປໃສ່ຫຼັກ 35 ໂອ້ ໄກເດ້ ຈັ່ງວ່າ ວ່າຍາທ່ານກັນຫາໄປໃສ່ຫຼັກ 35 ໂອ້ ໄກເດ້ວ່າ ໄກກໍຢ່າມັນແລ້ວວ່າ ບໍ່ເກີນ 4-5 ໂມງ 5-6 ໂມງ ປະມານນີ້ກໍຮອດດອກວ່າ 20 ກວ່າຫຼັກ ມັນກໍຊິຈົບແລ້ວເດ້ວ່າ ນັບມື້ໄປນຳກໍມີແລ້ວລະອົງ ນັບມື້ໄປຢູ່ວັນທີ 18 ໂອ້ຍ ດີໃຈນະ ຮອດຫຼັກ 35 ກໍເບົາໂຍນແລ້ວ ນັບໂລ່ງແລ້ວ. ແຕ່ວ່າຈຳເປັນກໍແມ່ນ ບໍ່ຈຳເປັນກໍແມ່ນ ຕ້ອງໃຫ້ສາມັກຄີກັນ ຄ້າຍໆທະຫານນະ ໃຫ້ມັນສູ້ ໃຫ້ມັນລອດ ແລ້ວລົງເຮືອແລ້ວຕ້ອງພາຍໃຫ້ມັນລອດ ໃຫ້ມັນຮອດຝັ່ງ. ຕອນຈາກເຮືອກໍແມ່ນບໍ່ໄດ້ອີກ ຈຳເປັນພາຍໄປນຳກັນໃຫ້ມັນຮອດຝັ່ງ. ອັນນີ້ສາມັກຄີກັນ ເອົ້າ ເພິ່ນອອກຈາລິກທຸດົງປະເທດສະໜາ ແຕກໃຜແຕກມັນ ກໍລຸກຜູ້ພາຍໄປກໍບໍ່ໄດ້ແລ້ວ. ອັນນີ້ຕ້ອງສູ້ຊົນ ອົງໃດຖືເກີບແດ່ກໍມີ ບາງເທື່ອສະມາທານບໍ່ຖືເກີບ ມາເຈັບຫຼາຍກໍໃສ່ຮອງຕີນ ສົບຕີນຍ່າງເອົາຫັ້ນແຫຼະ ໂອດ ໄປນຳກັນ ເມື່ອຍແລ້ວກໍຍ່າງ ຂີ່ລົດໄປນຳຫັ້ນນະ ເພື່ອສູ້ຊົນຊ່ອຍຍ່າງໄປນະ. ເອົ້າ ຍັງບໍ່ຂີ່ລົດ ເຮັດຕາມພຸດທະເຈົ້າ ພຸດທະເຈົ້າມາປະເທດລາວເຮົາ ປະເທດແຕ່ລະໂລກ ເພິ່ນຍ່າງໄປສະໄໝພຸດທະການ ຕາຍດາມໜ້າ. ອັນນີ້ໃນສາສະໜາພຸດເຮົາຍ່າງປະເທດເດ້ ເຮົາຊິເຫັນເອີ້ນວ່າພະທຸດົງ ແມ່ນບໍ່? ຈາລິກໄປມາປະເທດລາວເຮົານີ້ ມາຕາຍພີ້ເດ້ ເພື່ອທີ່ເຜີຍແຜ່ສາສະໜາຄຳສອນພຸດທະເຈົ້ານີ້ນະ. ສ່ຳນີ້ເນາະ ອາຈານກໍປາລົບມາ ກໍຊິເວົ້າອັນໜຶ່ງ ຄວາມງາມ ຄວາມຈະເລີນແຫ່ງຊັບມີສີ່ ແລະ ສົມ ເຮັດໃຫ້ຄວາມປາດຖະໜາເຮົານີ້ໄດ້ຕາມປາດຖະໜານີ້ມີສີ່ຢ່າງ ບໍ່ເຫິງດອກ. ຄວາມຈະເລີນແຫ່ງຊັບ ໜຶ່ງ ບໍ່ເປັນນັກເລງຜູ້ຍິງ ຖ້າຜູ້ຊາຍບໍ່ມັກເມຍເຂົາ ລູກຊາຍເຂົາ ລູກສາວເຂົານະ ຖ້າຜູ້ຊາຍເນາະ ມັກໃນໃຈກໍພໍເນາະ. ຜູ້ຍິງກໍບໍ່ມັກຜົວເຂົາ ບໍ່ມັກລູກຊາຍເຂົາ ເປັນຄວາມຈະເລີນແຫ່ງຊັບ. ສອງມາ ບໍ່ເປັນນັກເລງສຸລາມຶນເມົາ ກິນເຫຼົ້າກິນເບຍ ເປັນຄວາມຈະເລີນແຫ່ງຊັບນະ. ຖ້າບໍ່ອອກເຊື່ອລອງເບິ່ງເດີ ກິນເຫຼົ້າແດ່ ກິນເບຍແດ່ ເປັນຄວາມເສື່ອມແຫ່ງຊັບ. ສາມມາກໍເປັນນັກເລງການພະນັນ ເປັນຄວາມເສື່ອມແຫ່ງຊັບ. ສີ່ມາກໍຄົບເພື່ອນຝູງບໍ່ດີ ເປັນທາງເສື່ອມແຫ່ງຊັບ. ເຫັນໄໝ? ມື້ອື່ນຈະຕິດຕໍ່ໃໝ່ ເອວັງ. ເອົາ ໃຫ້ທ່ານທັງຫຼາຍມີແຕ່ຄວາມສຸກ ຄວາມຈະເລີນງອກງາມ ຕາມຄຳສອນພະພຸດທະເຈົ້າ. ໃຫ້ທ່ານທັງຫຼາຍມີໂພຄະ ຈະເລີນໃນຄອບໃນຄົວ ໜ້າທີ່ການງານ ໃຫ້ພົ້ນທຸກໃນວັດຕະສົງສານ ກໍໄດ້ຄືມານິບພານທຸກອົງທຸກຄົນເທີ້ນ. ສາທຸ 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 ອະນຸໂມທາມິ.